ໄລ່ s ເທົ່າໄປເປັນຮາກຂັ້ນສອງຂອງຕົວນີ້ແມ່ນບໍ່? ຍັກລົງກ່ອນ ນ້ອງເອົາແຕ່ລະຕົວນີ້ມາແກ້ເປັນລັກສະນະຂອງຮາກຂັ້ນສອງເຂົ້າໄປນຳກັນເດີ້ ແລະ ປັກໃຫ້ມັນເຂົ້າກັບເອກະຜົນຄັນຈື່ເນາະ ແລ້ວເຮົາກໍຈະໄດ້ຄຳຕອບ. ອັນນີ້ເຮົາຈະມີຢູ່ໃນໝ່ອງທີ່ມັນເປັນ s ແລະ ເວລາທີ່ເຮົາມາແກ້ເນາະ ຢາກໃຫ້ມັນໄວ ແມ່ນເນາະ ກໍມີແຕ່ແຍກທີລະຕົວ ທີລະຕົວມາແກ້ເດີ້. ແຍກຕົວນີ້ມາກ່ອນ 2026 ແມ່ນບໍ່? ບວກໃຫ້ກັບ ຮາກຂັ້ນສອງຂອງ 2025 ເນາະ ແລະ ນ້ອງມາປັກໃຫ້ມັນເຂົ້າກັບເອກະຜົນຄວັນຈື່. ໃນນີ້ຈະໄດ້ເປັນ 2 ຄູນຮາກຂັ້ນສອງຂອງ 2025 ນີ້ມາຄູນ 1 ສະແດງວ່າ 2026 ແມ່ນໄດ້ມາຈາກ 2025 ບວກ 1 ແມ່ນບໍ່? ໃນນີ້ແມ່ນເອົາຮາກຂັ້ນສອງເຂົ້າໃສ່ ແລະ 2025 ນີ້ຂຶ້ນກຳລັງສອງ ບວກໃຫ້ກັບ 1 ກຳລັງສອງ ມັນຈະຕົກໃນ a ກຳລັງສອງບວກ 2ab ບວກ b ກຳລັງສອງ ແລະ ກາຍເປັນ a ບວກ b ເນາະ ທັງໝົດກຳລັງສອງ ແມ່ນບໍ່? ອອກມາຈະເປັນຮາກຂັ້ນສອງຂອງ 2025 ນີ້ມາບວກ 1 2025 ຖອນຮາກມາເປັນ 45 ເດີ້ ສະແດງວ່າ 45 ບວກ 1 ເປັນ 46 ເນາະ ຢູ່ໃນກໍລະນີຂອງຂໍ້ນີ້. ແລະ ຕໍ່ໄປ ຮາກຂັ້ນສອງຂອງ 1937 ລົບ 2 ຮາກຂັ້ນສອງຂອງ 1936 ເນາະ ແລ້ວກໍມາປັກໃຫ້ມັນເຂົ້າກັບເອກະຜົນຄວັນຈື່ຄືກັນ ເພາະວ່າສອງຂໍ້ນີ້ມັນຈະຄ້າຍໆກັນເລີຍເນາະ. ເຮົາຈະໄດ້ຮາກຂັ້ນສອງຂອງ 1936 ອັນນີ້ກໍຂຶ້ນກຳລັງສອງໃສ່ແມ່ນບໍ່? 2 ຄູນຮາກຂັ້ນສອງຂອງ 1936 ຕົວນີ້ຄູນ 1 ມາບວກ 1 ກຳລັງສອງເນາະ. ເວລາທີ່ສອງຕົວນີ້ບວກເຂົ້າກັນຈະເປັນ 1937 ແລະ ຕາມເອກະຜົນຄວັນຈື່ ເຮົາຈະໄດ້ເປັນຮາກຂັ້ນສອງຂອງ 1936 ລົບໃຫ້ກັບ 1 ທັງໝົດກຳລັງສອງເນາະ ຖອນຮາກມາ ຈະເປັນຮາກຂັ້ນສອງຂອງ 1936 ລົບ 1 ເດີ້ ແລະ ໂຕນີ້ຖອນຮາກມາເປັນ 44 ລົບ 1 ອອກມາເປັນ 43 ເນາະ. ສະນັ້ນ ນ້ອງກໍຈະໄປແຖມໃສ່ ເຮົາຈະໄດ້ s ເທົ່າກັບ 46 ລົບ 43 ກໍຄືອອກ 3 ເນາະ. ໂອເຄ.